ຄລິບຊາຍເຕັ້ນກາງຖະໜົນກຳລັງເປັນກະແສ. ຕອນນີ້ມີອີກຄລິບໜຶ່ງທີ່ກຳລັງກາຍເປັນກະແສໃນໂລກອອນລາຍ, ເປັນຄລິບຂອງຊາຍຄົນໜຶ່ງທີ່ອອກມາເຕັ້ນຢູ່ກາງຖະໜົນ ໃນຈັງຫວະທີ່ລົດກຳລັງຈອດລໍຖ້າໄຟແດງ. ພາບທີ່ເຫັນກໍຄືລາວນັ້ນອອກມາເຕັ້ນຢູ່ກາງຖະໜົນ ໃນຂະນະທີ່ລົດຈອດຢູ່ອ້ອມໆ ແລະ ມີຄົນຢູ່ບ່ອນນັ້ນໄດ້ຍົກໂທລະສັບຂຶ້ນມາຖ່າຍວິດີໂອເອົາໄວ້ເບິ່ງ. ຕອນທີ່ຄລິບນີ້ຖືກໂພສລົງອອກມາ, ຄົນກໍເລີ່ມເຂົ້າໄປເບິ່ງ ແລະ ກໍແບ່ງປັນກັນຢ່າງວ່ອງໄວ. ທີ່ສຳຄັນຄືຄລິບນີ້ຫາກໍລົງເມື່ອວານນີ້ເອງ, ແຕ່ພາຍໃນ 24 ຊົ່ວໂມງນັ້ນ ຄລິບ ຫຼືວ່າຍອດຊົມນັ້ນສູງເຖິງ 6 ລ້ານວິວ ບະ ແລະ ຕອນນີ້ນັ້ນຍອດວິວນັ້ນກໍຍັງຂຶ້ນໄປເຖິງ 8.5 ລ້ານວິວ. ສຳລັບຄລິບທີ່ຫາກໍລົງໄດ້ພຽງມື້ດຽວ, ຕົວເລກນີ້ຖືວ່າໄປໄວຫຼາຍ. ຈຸດທີ່ສົນໃຈກໍຄືມັນເປັນເຫດການງ່າຍໆທີ່ເກີດຂຶ້ນກາງຖະໜົນ, ແຕ່ພໍມີຄົນຖ່າຍເອົາໄວ້ແລ້ວນຳມາລົງໃນໂລກອອນລາຍ, ມັນກັບບາງຄົນເບິ່ງແລ້ວກໍມ່ວນ, ບາງຄົນສົນໃຈທ່າເຕັ້ນ ແລະ ອີກຫຼາຍໆຄົນກໍເຂົ້າໄປຄອມເມັນເວົ້າເຖິງຄລິບນີ້. ນີ້ກໍເປັນອີກໜຶ່ງຕົວຢ່າງຂອງຄລິບທີ່ບໍ່ຈຳເປັນຕ້ອງມີສາກໃຫຍ່ ຫຼືວ່າເລື່ອງຊັບຊ້ອນ. ບາງຄັ້ງພຽງແຕ່ເປັນເຫດການທີ່ເກີດຂຶ້ນພໍດີ ແລະ ມີຄົນຖ່າຍໄວ້ທັນ ກໍສາມາດກາຍເປັນກະແສໄດ້. ສ່ວນຄລິບນີ້ຈະໄປເຖິງຈຸດໃດກໍຕ້ອງລໍເບິ່ງກັນຕໍ່ໄປ, ເພາະຕອນນີ້ນັ້ນຍອດຍັງເພີ່ມຂຶ້ນຢູ່. ໃຜທີ່ຫາກໍເຫັນຄລິບນີ້ຄັ້ງທຳອິດ, ລອງເບິ່ງແລ້ວມາແລກປ່ຽນກັນໄດ້ວ່າສ່ວນໃດຂອງຄລິບທີ່ທຳໃຫ້ທ່ານນັ້ນຢຸດເບິ່ງ, ກົດໄລ, ກົດແຊ, ກົດຕິດຕາມໄວ້, ເພາະຖ້າຍອດຍັງຂຶ້ນແບບນີ້ອີກບໍ່ດົນ ອາດຈະໄດ້ເຫັນຕົວເລກໃໝ່ກັນອີກ.